ໂທລະເລກອວຍພອນຈາກສະຫາຍ ກິມ ເຈິງອຸນ ເລຂາທິການໃຫຍ່ພັກແຮງງານເກົາຫຼີ, ປະທານກິດຈະການແຫ່ງລັດ ແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ. ເຖິງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນະຄອນຫຼວງວຽງຈັນ. ສະຫາຍທີ່ນັບຖື, ຂ້າພະເຈົ້າ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ຂໍສົ່ງຄຳອວຍພອນໄຊອັນປະເສີດ ແລະ ຄວາມຢ້ຽມຢາມຖາມຂ່າວອັນອົບອຸ່ນມາຍັງສະຫາຍ ແລະ ຜ່ານສະຫາຍໄປຍັງພັກປະຊາຊົນປະຕິວັດລາວ, ລັດຖະບານ ແລະ ປະຊາຊົນລາວ ຕະຫຼອດໄລຍະ 50 ປີທີ່ຜ່ານມາແຫ່ງການສະຖາປະນາ, ໂດຍພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວໄດ້ບັນລຸຜົນສຳເລັດອັນດີເດັ່ນໃນການຕໍ່ສູ້ເພື່ອປົກປັກຮັກສາຜົນປະໂຫຍດແຫ່ງການປະຕິວັດສັງຄົມນິຍົມ, ເພີ່ມທະວີລະບອບປະຊາທິປະໄຕປະຊາຊົນ ແລະ ສ້າງສາພັດທະນາປະເທດຊາດ. ຂ້າພະເຈົ້າຂໍສະແດງຄວາມເຊື່ອໝັ້ນວ່າ ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງພັກ, ສອງລັດ ກໍຄືສອງປະເທດພວກເຮົາ ຈະໄດ້ສືບຕໍ່ໄດ້ຮັບການເສີມຂະຫຍາຍໃຫ້ໜັກແໜ້ນຍິ່ງໆຂຶ້ນ. ອີງຕາມນ້ຳໃຈຕົກລົງກັນທີ່ໄດ້ຮັບການບັນລຸໃນການພົບປະສຸດຍອດຂອງພວກເຮົາຢູ່ນະຄອນຫຼວງພຽງຢາງ ແລະ ຂໍອວຍພອນໃຫ້ສະຫາຍຈົ່ງມີພະລານາໄມທີ່ສົມບູນ ແລະ ປະສົບຜົນສຳເລັດອັນໃຫຍ່ຫຼວງໃນໜ້າທີ່ວຽກງານທີ່ຕົນຮັບຜິດຊອບ.